ອີກໜຶ່ງເລື່ອງລາວມຸມມອງການພັດທະນາເສດຖະກິດ ແລະ ຕົວເມືອງຂອງນະຄອນຫຼວງວຽງຈັນປີ 2026. ວິດີໂອນີ້ຈະພາທຸກທ່ານໄປເບິ່ງອີກໜຶ່ງຈຸດຂອງນະຄອນຫຼວງວຽງຈັນ, ຈະມາຕອບຄອມເມັນຂອງທ່ານອາລຸນ ປະດິດ ສຸກສະຫວັນເນາະ. ເພິ່ນບອກວ່າໃຫ້ພາໄປເບິ່ງບັນຍາກາດທີ່ບ້ານນາໄຊ ແລະ ໂພນໄຊ ເມືອງໄຊເສດຖາແດ່. ວິດີໂອນີ້ຈະເລີ່ມຕົ້ນຈາກຕະຫຼາດເຊົ້າ ກໍຄືຈຸດຂຶ້ນລົງຂອງສະຖານີລົດເມ BRT ເນາະ. ບັນຍາກາດຄ້ອຍຄ່ຳຍາມແລງປະມານນີ້ ກໍເຫັນໄດ້ວ່າຖະໜົນຫົນທາງຈະແມ່ນໂລ່ງເນາະ, ການສັນຈອນກໍຖືວ່າຫຼຸດຜ່ອນລົງ. ເວລາທີ່ຂ້າພະເຈົ້າບັນທຶກພາບນີ້ແມ່ນ 5 ໂມງກວ່າເນາະ. ກໍສ່ວນທາງດ້ານໜ້າແມ່ນສີ່ແຍກໄຟແດງດົງປະລານ, ລ້ຽວທາງກ້ຳຂວາ ກ້ຳຊ້າຍໄປຖະໜົນລ້ານຊ້າງ, ຂີ່ໄປຊື່ໄປຖະໜົນໜອງບອນເນາະ, ກໍຄືຈຸດໝາຍທີ່ຈະພາທຸກທ່ານໄປເບິ່ງ. ທຳອິດຈະແມ່ນເປັນບ້ານໂພນໄຊເນາະ, ຟາກອີກທາງດ້ານໜຶ່ງຈະແມ່ນທາງດ້ານຫຼັງຂອງວັດທາດຝຸ່ນນັ້ນເອງ ແລະ ອີກຟາກທາງດ້ານໜຶ່ງກໍຄືຈະແມ່ນສຳນັກງານຫ້ອງການຂອງລັດຖະບານເນາະ. ອັນນີ້ຈະແມ່ນເປັນອີກໜຶ່ງສະຖານີຂອງລົດເມ BRT ເນາະ, ເອີ້ນວ່າສະຖານີທາດຝຸ່ນນັ້ນເອງ. ແຕ່ກ່ອນເນາະ ຈຸດນີ້ເພິ່ນຈະບໍ່ມີໄຟແດງເດ້ເນາະ, ຫຼັງຈາກທີ່ໄດ້ມີການສ້າງເສັ້ນທາງ BRT ແລ້ວກໍສະຖານີ BRT ເພິ່ນໄດ້ຕິດຕັ້ງໄຟແດງໃສ່ຈຸດສາມແຍກນີ້. ອີກຟາກທາງດ້ານໜຶ່ງຈະແມ່ນເປັນບ້ານຝາຍເດີທຸກທ່ານເນາະ, ກາຍບ້ານຝາຍມາກໍຈຶ່ງຈະແມ່ນເປັນບ້ານໂພນໄຊນັ້ນເອງເນາະ. ແຖວນີ້ຈະຂຶ້ນກັບບ້ານໂພນໄຊເດີທຸກທ່ານ. ຖະໜົນເສັ້ນນີ້ແມ່ນຖະໜົນໜອງບອນ ຈົນໄປຮອດສີ່ແຍກໄຟແດງທີ່ຈະເຂົ້າທາດຫຼວງພຸ້ນເນາະ. ສຳລັບເສັ້ນທາງດັ່ງກ່າວນີ້, ຢູ່ນີ້ກໍຈະມີບ້ານໂພນໄຊ, ບ້ານນາໄຊເນາະ. ນີ້ກໍຄືເປັນພາບບັນຍາກາດໃນປັດຈຸບັນນີ້. ວິດີໂອນີ້ແມ່ນຂ້າພະເຈົ້າບັນທຶກໃນມື້ວັນທີ 1 ເມສາເນາະ 2026 ນັ້ນເອງ ຕອນ 5 ໂມງກວ່າໆເນາະ. ຖືວ່າມາຮອດປັດຈຸບັນນີ້ ເຂດນີ້ໄດ້ມີການປັບປຸງ ການປ່ຽນແປງໂດຍສະເພາະແລ້ວເນາະ. ອອກຈາກສີ່ແຍກໄຟແດງທາງດ້ານໜ້ານີ້ໄປ ກໍຄືຊິແມ່ນໄປໂພນສີນວນ, ຖືວ່າເປັນເຂດທີ່ເສດຖະກິດເລີຍເນາະ, ຖືໄດ້ວ່າຫຼາຍເລີຍເນາະທຸກທ່ານ. ແລະນີ້ກໍຄືເປັນທາງດ້ານໃກ້ໆກັນກັບໃນສ່ວນສີ່ແຍກໄຟແດງ. ຖ້າເຮົາຖັດຕໍ່ຈາກສີ່ແຍກໄຟແດງນີ້ໄປເນາະ ກໍຄືຈະແມ່ນຂຶ້ນກັບບ້ານນາໄຊແລ້ວເນາະ. ຈຸດນີ້ເຮົາກໍສາມາດລ້ຽວທາງກ້ຳຂວາໄດ້ ທີ່ຈະໄປໂພນສີນວນເນາະ. ຖ້າວ່າເຮົາໄປທາງກ້ຳຊ້າຍ ກໍຈະແມ່ນອອກໄປໃສ່ເສັ້ນທາງ 23 ສິງຫາເນາະ ຫຼືຈະອອກໄປໃສ່ສີບຸນເຮືອງ ຖ້າເຮົາລ້ຽວທາງກ້ຳຊ້າຍເດີ. ຖ້າເຮົາໄປຊື່ກໍຈະແມ່ນອອກໄປໃສ່ນາໄຊນັ້ນເອງ. ດຽວວິດີໂອນີ້ຈະພາທຸກທ່ານເລາະເບິ່ງພາບບັນຍາກາດໃນເຂດນີ້ນຳກັນເດີທຸກທ່ານ ຈະເປັນແນວໃດເນາະ, ເພາະວ່າຈະມີອີກຈຸດໜຶ່ງເນາະທີ່ເປັນໄຮໄລ ແລ້ວກໍມີອີກຈຸດໜຶ່ງເນາະທີ່ກຳລັງມີການສ້າງຢູ່ ແລະເຮົາເບິ່ງອີກມຸມມອງໜຶ່ງກໍຄ້າຍກັນກັບຢູ່ຕ່າງປະເທດ. ອັນນີ້ຄືການປ່ຽນແປງໃໝ່ຂອງເຂດນີ້ ໃນອະນາຄົດເຂດນີ້ຖືວ່າບໍ່ທຳມະດາເນາະ. ອີກຟາກທາງກ້ຳດ້ານໜຶ່ງທີ່ເຫັນເປັນຕຶກສູງໆ ອັນນັ້ນກໍຈະແມ່ນເປັນບໍລິສັດ Unitel ເນາະ ກ່ຽວກັບເຄືອຂ່າຍໂທລະສັບມືຖືເບີຫຼັກ 9 ນັ້ນເອງເນາະ. ແຕ່ວ່າຊື່ເຕັມໆຂອງເພິ່ນກໍຊິແມ່ນເປັນບໍລິສັດ Star Telecom ເນາະ, ແຕ່ວ່າເຮົາຈະຮູ້ຈັກກັນດີໃນຊື່ຄຳວ່າ Unitel ເນາະ. ອີກຟາກ ກົງກັນຂ້າມກັບບໍລິສັດ Unitel ຈະແມ່ນເປັນວິທະຍາໄລວຽງຈັນຮາໂນ້ຍເນາະ, ເປັນວິທະຍາໄລສອນກ່ຽວກັບເຕັກນິກ ໂດຍສະເພາະກໍແມ່ນສາຍ IT ນັ້ນເອງ. ແລະຖັດຕໍ່ມາຟາກທາງດ້ານນີ້ຈະແມ່ນເປັນປ້ຳນ້ຳມັນ ປຕທ ນາໄຊເນາະ. ນີ້ເຮົາແຍກອອກໄປ ມັນກໍຈະມີເປັນ ຈຸດນີ້ຈະມີເປັນສາມແຍກເດີທຸກທ່ານ. ແລະຈຸດນີ້ເຮົາກໍຈະສາມາດແຍກໄປຊື່ ກໍຄືຊິແມ່ນໄປນາໄຊ ແລ້ວກໍໄປຕະຫຼາດນ້ອຍນາໄຊ ອອກໄປໃສ່ໂພນສີນວນເນາະ. ອີກຟາກທາງດ້ານໜຶ່ງ ຖ້າຂີ່ອອກໄປທາງນັ້ນກໍຈະແມ່ນອອກໄປໃສ່ເສັ້ນທາງໄກສອນພົມວິຫານເດີທຸກທ່ານ. ອັນນີ້ເປັນພາບບັນຍາກາດສອງຂ້າງທາງໃນຈຸດບ້ານນາໄຊເນາະ ປີ 2026 ເນາະ. ແລ້ວກໍຈະເຫັນໄດ້ວ່າຈຸດນີ້ ສີສັນ ແລະ ບັນຍາກາດນີ້ກໍຫຼາຍເທື່ອເດ້ເນາະ ທີ່ຂ້າພະເຈົ້າເດີນທາງຜ່ານມາຈຸດນີ້ກໍບໍ່ໄດ້ນຳສະເໜີ ຈົນມີທ່ານຜູ້ຊົມເນາະ ທີ່ເພິ່ນໄດ້ຟີດແບັກ ແລະ ຄອມເມັນອອກມາ ກໍເກັບພາບບັນຍາກາດເຫຼົ່ານີ້ ຫຼືທ່ານໃດຢາກຈະໃຫ້ຂ້າພະເຈົ້າໄປເບິ່ງ ຫຼືໄປຣີວິວຈຸດໃດເນາະ ກໍສາມາດຄອມເມັນແນະນຳເອົາມາຕື່ມໄດ້ໃນກ້ອງຄລິບວິດີໂອນີ້ ຫຼືຈະຕິດຕໍ່ຫາຂ້າພະເຈົ້າໃນສ່ວນຕົວໄດ້ເດີ. ມາຮອດຈຸດນີ້ ໃຫ້ສັງເກດເບິ່ງທາງດ້ານໜ້າ ຟາກທາງກ້ຳຂວາມືເດີທຸກທ່ານ. ຖັດຕໍ່ຈາກນີ້ໄປໜ້ອຍໜຶ່ງກໍຈະແມ່ນເປັນຕະຫຼາດຂາຍຂອງກິນສຸກນາໄຊເນາະ. ຂ້າພະເຈົ້າບໍ່ຮູ້ວ່າຕະຫຼາດນາໄຊນີ້ເນາະ ມີມາດົນປານໃດແລ້ວ, ນັບຕັ້ງແຕ່ທີ່ຂ້າພະເຈົ້າຈື່ໄດ້ ຕອນທີ່ເຂົ້າມາຮຽນຢູ່ໃນຕົວເມືອງເນາະ ຜ່ານມານີ້ກໍຕັ້ງແຕ່ປີ 2015 ຈົນຮອດປັດຈຸບັນນີ້ ກໍຍັງເຫັນມີຕະຫຼາດນີ້ຢູ່. ແລ້ວບາງຮ້ານຄ້ານີ້ເພິ່ນຂາຍຕັ້ງແຕ່ຕອນທີ່ຂ້າພະເຈົ້າມາຮຽນເນາະ ຢູ່ໃນຕົວເມືອງ ມາຊື້ຂອງກິນຢູ່ນີ້ ຈົນຮອດປັດຈຸບັນນີ້ເນາະ ກໍຍັງເຫັນເພິ່ນຂາຍຢູ່ຮ້ານເກົ່າຢູ່ເນາະ. ນີ້ທຸກທ່ານເນາະ ຟາກທາງກ້ຳນີ້ ຕະຫຼາດນາໄຊນີ້ກໍຈະເປັນຕອນເຊົ້າໆເດີ້ທຸກທ່ານ ກັບຕອນສວຍນີ້ ຜູ້ຄົນນີ້ຈະມາຫຼາຍໆເນາະ. ນີ້ ໂດຍລວມກໍຊິເປັນປະມານນີ້ເນາະ ຕຶກອາຄານອີ່ຫຍັງຕ່າງໆ ກໍຖືໄດ້ວ່າມີການປັບປຸງປ່ຽນແປງໄປຕາມການໄລຍະເວລານັ້ນແຫຼະທຸກທ່ານ. ດຽວຊິພາທຸກທ່ານເນາະ ກາຍຈາກຈຸດນີ້ໄປແລ້ວລ້ຽວໂຄ້ງກັບໄປເບິ່ງອີກຟາກທາງດ້ານໜຶ່ງເນາະ ທີ່ກາຍແຍກມາຫວ່າງກີ້ນີ້. ດຽວຊິພາທຸກທ່ານເຂົ້າໄປເບິ່ງໃນເສັ້ນທາງນັ້ນນຳກັນ ແລ້ວກໍບັນຍາກາດໃນຈຸດນີ້ເນາະ. ຖ້າມີເທດສະການບຸນນະມັດສະການພະທາດຫຼວງວຽງຈັນເນາະ ແຖວນີ້ກໍຈະແມ່ນກາຍເປັນຈຸດທີ່ວ່າໃຫ້ບໍລິການຝາກລົດ ໃຫ້ບໍລິການກິດຈະກຳຕ່າງໆເນາະ. ແຖວນີ້ກໍຖືໄດ້ວ່າມັນໃກ້ເດ້ທຸກທ່ານເນາະ. ນີ້ເພິ່ນດິນເປົ່າວ່າງແຖວນີ້ກໍຍັງມີຫຼາຍຢູ່ເດີ້. ທ່ານໃດຫາກວ່າສົນໃຈທີ່ຢາກຈະມາຊື້ດິນບໍ່ ຢາກຈະມາເຊົ່າຫຍັງຕ່າງໆເນາະ, ປັດຈຸບັນນີ້ເລື່ອງຂອງທີ່ພັກອາໄສ ຄອນໂດ ຫຼືວ່າອາພາດເມັນເນາະ ຢູ່ໃນຕົວເມືອງຂອງເຮົານີ້ແມ່ນມີການປັບປຸງແລ້ວກໍພັດທະນາ. ໃນວິດີໂອໜ້າຊິພາທຸກທ່ານໄປເບິ່ງໃນຄອນໂດ ແລ້ວກໍອາພາດເມັນເນາະ ທີ່ເພິ່ນກຳລັງສ້າງຢູ່ ແລ້ວກໍເປັນຈຸດທີ່ບໍ່ໄດ້ຫ່າງໄກຈາກສະໜາມບິນສາກົນວັດໄຕເລີຍ, ຫ່າງຈາກສະໜາມບິນປະມານ 2 ຈຸດກວ່າກິໂລແມັດເນາະ. ຈຸດທີ່ເພິ່ນກຳລັງສ້າງຢູ່ ແລ້ວກໍເປັນເຂດທີ່ໃກ້ກັນກັບສະຖານີລົດເມ BRT ແລ້ວກໍໃກ້ກັນກັບແຄມຂອງອີກເນາະ. ເປັນຈຸດນັ້ນຖືໄດ້ວ່າເປັນທຳເລທີ່ວ່າດີເລີຍແຫຼະເນາະ. ນີ້ບັນຍາກາດໃນສ່ວນຂອງທາງດ້ານນີ້ເນາະ, ອີກຟາກທາງແຖວນີ້ກໍຍັງແມ່ນຂຶ້ນກັບໃນສ່ວນຂອງບ້ານນາໄຊຄືກັນເດີ້ທຸກທ່ານ. ດຽວຊິພາທຸກທ່ານອອກຈາກຈຸດນີ້ໄປເນາະ, ເຮົາກໍຈະອອກໄປໃສ່ທາດຫຼວງ ແລ້ວກໍອອກໄປໃສ່ບ້ານໜອງບອນເນາະ. ຕະຫຼາດຂາຍຂອງກິນສຸກຕອນແລງນີ້ ຕະຫຼາດນາໄຊນີ້ຈະບໍ່ປານໃດ, ແຕ່ວ່າຜູ້ຄົນນີ້ຈະມາທີ່ຕະຫຼາດທາດຫຼວງຂາຍຂອງກິນສຸກເນາະ. ຕະຫຼາດຂາຍຂອງກິນສຸກທາດຫຼວງຖືວ່າຫຼາຍເດ້ທຸກທ່ານເນາະ. ບັນຍາກາດຄ້ອຍຄ່ຳຍາມແລງແບບນີ້ ໃນໄລຍະນີ້ອາກາດຢູ່ທີ່ນະຄອນຫຼວງວຽງຈັນ ອຸນຫະພູມກໍຖືໄດ້ວ່າສູງໃນລະດັບໜຶ່ງເນາະ 38 39 ບາງມື້ ບາງຊ່ວງເວລານີ້ສູງເດ້ເນາະ ຈົນຮອດ 40 ອົງສາເດີ້ທຸກທ່ານ. ອັນນີ້ຂ້າພະເຈົ້າອອກມາຈາກແຍກເມື່ອກີ້ນີ້ແລ້ວເນາະ, ກໍຈະໂຄ້ງກັບນະ ມາທາງກ້ຳຊ້າຍມື, ຊິພາທຸກທ່ານໂຄ້ງກັບໄປ ແລ້ວກໍໄປເບິ່ງອີກມຸມໜຶ່ງເດີ້ທຸກທ່ານເນາະ, ເພາະວ່າເມື່ອກີ້ນີ້ພາທຸກທ່ານໄປເບິ່ງມຸມຟາກນັ້ນແລ້ວເນາະ, ຈະພາທຸກທ່ານມາເບິ່ງມຸມອີກຟາກທາງດ້ານນີ້ ແລ້ວກໍຈະຂີ່ລົດອອກພາທຸກທ່ານໄປເບິ່ງອີກຈຸດໜຶ່ງເນາະ ທີ່ມີໂຄງການກໍ່ສ້າງຂະໜາດໃຫຍ່ ແລ້ວກໍເປັນສິ່ງໃໝ່ເນາະ ທີ່ລາວເຮົາຍັງບໍ່ເຄີຍມີ ແລ້ວກໍກຳລັງທີ່ຈະມີ ແລ້ວກໍເປັນແຫ່ງທຳອິດເນາະ ທີ່ຈະເກີດຂຶ້ນໃນໄວໆນີ້. ຈຸດທາງດ້ານໜ້ານີ້ເນາະ ເຮົາກໍຈະເຫັນລົດລາວຫຼາຍໜ້ອຍໜຶ່ງເນາະ, ເພາະວ່າທາງຈຸດທາງນັ້ນຈະມີເປັນຕະຫຼາດນາໄຊ ແລະ ອີກຢ່າງໜຶ່ງເນາະ ຟາກທາງກ້ຳຂວາມືທີ່ທຸກທ່ານເຫັນ ກໍຈະແມ່ນເປັນເດີ່ນພະທາດຫຼວງເນາະ. ຍາມແລງປະມານນີ້ເນາະ ກໍຈະມີຊາວນະຄອນຫຼວງວຽງຈັນເນາະ ມີຜູ້ຄົນນີ້ເພິ່ນຈະມາເຮັດກິດຈະກຳ ມາອອກກຳລັງກາຍເນາະ ຢູ່ໃນນີ້ ຖືວ່າເປັນສວນສາທາລະນະ ອີກໜຶ່ງສວນສາທາລະນະທີ່ວ່າໃຫຍ່ໃນນະຄອນຫຼວງວຽງຈັນເນາະ, ຖັດຕໍ່ຈາກສວນສາທາລະນະເຈົ້າອະນຸວົງແຄມຂອງ ແລ້ວກໍເປັນອີກໜຶ່ງຈຸດເນາະ ທີ່ຈະມັກພົບເຫັນຊາວນະຄອນຫຼວງວຽງຈັນນີ້ເພິ່ນອອກມາເຮັດກິດຈະກຳຮ່ວມກັນນະ ຢູ່ໃນຈຸດນີ້ ມີທັງແລນມາກເນາະ ທີ່ສຳຄັນຂອງນະຄອນຫຼວງວຽງຈັນ ແລ້ວກໍເປັນຈຸດທີ່ສະແດງເຖິງວ່ານີ້ແມ່ນລາວເຮົາເນາະ ກໍຄືພະທາດຫຼວງວຽງຈັນນັ້ນເອງ. ອັນນີ້ທຸກຄົນເນາະ ທີ່ເຫັນຟາກທາງດ້ານນີ້ຈະແມ່ນເປັນຕະຫຼາດເນາະ ຂາຍຂອງກິນສຸກທາດຫຼວງ. ບັນຍາກາດນີ້ແມ່ນຄຶກຄື້ນເລີຍເນາະ, ຍາມຄ້າຍແລງນີ້ຜູ້ຄົນນີ້ເລີກວຽກ ແລ້ວກໍຈະພາກັນມາແວ່ເນາະ ຊື້ຂອງຢູ່ຂອງກິນເນາະ ກັບໄປ. ຂອງກິນຢູ່ນີ້ກໍຖືໄດ້ວ່າມີຫຼາກຫຼາຍເນາະ, ເຮົາເຂົ້າໄປໃນຈັ່ງຊີ້ ກະມີທັງແບບຂອງຄາວຂອງຫວານ ມີຫຼາຍສິ່ງຫຼາຍຢ່າງທຸກທ່ານເນາະ ຢູ່ໃນນັ້ນ. ແລ້ວອອກມາຮອດຈຸດບໍລິເວນທາງດ້ານນີ້ ກໍຈະແມ່ນເປັນສີ່ແຍກໄຟແດງໜອງບອນເດີ້. ຈຸດນີ້ລ້ຽວທາງກ້ຳຊ້າຍກໍຈະແມ່ນອອກໄປໃສ່ຖະໜົນໄກສອນພົມວິຫານເນາະ, ອອກໄປໃສ່ພຸ້ນແຫຼະເນາະ ຄ້ອຍໂພນເຄັງ ອອກຈາກຕົວເມືອງນະຄອນຫຼວງວຽງຈັນໄປ. ຖ້າເຮົາລ້ຽວທາງກ້ຳຊ້າຍມືກໍຈະແມ່ນໂຄ້ງກັບໄປນາໄຊເນາະ, ໄປປ້ຳນ້ຳມັນ ປຕທ ນາໄຊ, ຂີ່ອອກໄປຊື່ກໍຈະແມ່ນເປັນຖະໜົນ 23 ສິງຫານະທຸກຄົນ. ອອກໄປຈຸດນີ້ ນີ້ທາງໃນສ່ວນທາງດ້ານນີ້ ເຮົາກໍຈະມີອີກໜຶ່ງຕຶກເນາະ ທີ່ເຂົາເຈົ້າເຫັນມາດົນແລ້ວ ເປັນຕຶກທີ່ວ່າກ່ອນທີ່ຈະມີຫຼາຍໆຕຶກອີກເນາະ ຢູ່ໃນສ່ວນຂອງທາງດ້ານນີ້ ກໍຄືຈະແມ່ນເປັນຕຶກຂອງໂຄລາວທາວເວີເນາະ, ແລ້ວກໍເປັນກຸ່ມບໍລິສັດຍັກໃຫຍ່ເນາະ ຂອງຕ່າງປະເທດໄດ້ເນາະ ທີ່ເພິ່ນມາລົງທຶນຢູ່ໃນລາວ ກໍມີອາຍຸຫຼາຍສິບປີແລ້ວເນາະ ສຳລັບຂອງກຸ່ມບໍລິສັດໂຄລາວນີ້. ແລ້ວກໍໃນປັດຈຸບັນນີ້ເນາະ ເພິ່ນກຳລັງມີການສ້າງສູນການຄ້າຂະໜາດໃຫຍ່ເນາະ ໃກ້ກັນກັບສີ່ແຍກໄຟແດງໂພນສີນວນນີ້. ແລ້ວກໍດຽວຊິພາທຸກທ່ານໄປເບິ່ງເດີ້ທຸກທ່ານເນາະ, ຖັດຕໍ່ຈາກນີ້ໄປນີ້ແຫຼະເນາະ ຂ້າພະເຈົ້າຊິເຂົ້າໂຄ້ງລົດເນາະ ພາທຸກທ່ານໄປເບິ່ງ ເປັນຕຶກແກ້ວ ຂະໜາດໃຫຍ່ເນາະ ຕັ້ງຢູ່ເສັ້ນທາງເສັ້ນນີ້ ແລ້ວກໍບໍ່ໄດ້ໄກເນາະຈາກປະຕູໄຊຫຼາຍເນາະ ເພາະວ່າຖ້າວ່າມີບຸນ ມີປະເພນີ ມີການແຫ່ມາຈາກທາງດ້ານຂອງແຖວວັດສີສະເກດບໍ ທາງດ້ານປະຕູໄຊບໍຊີ້ນະທຸກທ່ານ ເວລາເພິ່ນມີການແຫ່ອີ່ຫຍັງຕ່າງໆເນາະ ທີ່ເປັນງານໃຫຍ່ໆ ເພິ່ນກໍຈະແຫ່ຜ່ານເສັ້ນທາງເສັ້ນນີ້ ແລ້ວກໍເຂົ້າໄປທີ່ພະທາດຫຼວງເນາະທຸກທ່ານ ກໍຈະແມ່ນເສັ້ນທາງເສັ້ນນີ້ເລີຍ. ໄລຍະນີ້ຖືໄດ້ວ່າໃກ້ຈະຮອດເທດສະການໃຫຍ່ເນາະ ກໍຄືບຸນປີໃໝ່ລາວ ແລ້ວກໍບຸນຫຼິ້ນນ້ຳສົງການເດີທຸກທ່ານ. ກໍຖືໄດ້ວ່າເຮົາຈະເຫັນດອກຈຳປາ ດອກຄູນເນາະ ບານເຫຼືອງ ໃຫ້ບັນຍາກາດໃຫ້ເຮົາໄດ້ເຖິງກິ່ນອາຍ ແລ້ວກໍເຖິງວ່າຈະກ້າວເຂົ້າສູ່ງານທີ່ເອີ້ນວ່າປີໜຶ່ງມີຄັ້ງໜຶ່ງເນາະ ແລ້ວກໍຖືໄດ້ວ່າເປັນປະເພນີທີ່ມີຫຼາຍເນາະ ບໍ່ໄດ້ສະເພາະແຕ່ຢູ່ໃນລາວ ແລ້ວກໍມີຢູ່ທາງໄທນຳ ແລ້ວກໍຫຼາຍໆປະເທດເລີຍເນາະ ເທດສະການຫຼິ້ນນ້ຳນັ້ນເອງເນາະ ເພາະວ່າອາກາດຮ້ອນຕ້ອງຫຼິ້ນນ້ຳເດີ. ນີ້ແຫຼະທຸກທ່ານ ຈຸດທີ່ຂ້າພະເຈົ້າ ທີ່ເປັນໂຄງການໃຫຍ່ເນາະ ໃນປັດຈຸບັນເປັນອີກໜຶ່ງສູນການຄ້າເນາະ ທີ່ກຳລັງດຳເນີນໃນສ່ວນຂອງການກໍ່ສ້າງ ແລະ ປັບປຸງພື້ນທີ່ພາຍນອກ ແລ້ວກໍທາງພາຍໃນ ແລ້ວກໍມີທາງດ້ານຈຸດນີ້ເນາະ ຕາມແຫຼ່ງຂ່າວທີ່ໄດ້ເຫັນມາເນາະ ເພິ່ນກໍຈະເປັນສູນການຄ້າເນາະ ທີ່ລວບລວມເອົາແບຣນສິນຄ້າດັງໆເນາະ ຈາກຕ່າງປະເທດຫຼາກຫຼາຍເນາະ ເຂົ້າມາ ໂດຍສະເພາະກໍຈະເນັ້ນໄປໃນແບຣນທາງເກົາຫຼີເນາະ ກໍຄືເພາະວ່າສູນການຄ້າດັ່ງກ່າວນີ້ເນາະ ເພິ່ນຈະມີຊື່ວ່າ ກອກກອກເມກາປະຕູໄຊເນາະ ເປັນສູນການຄ້າຂອງກຸ່ມບໍລິສັດໂຄລາວເນາະ. ຄັນເຮົາເວົ້າເຖິງກຸ່ມບໍລິສັດໂຄລາວກໍຈະຮູ້ດີເນາະວ່າເປັນກຸ່ມບໍລິສັດຂອງສັນຊາດເກົາຫຼີນັ້ນເອງເນາະ ທີ່ມາລົງທຶນ ແລະ ມາຂະຫຍາຍກິດຈະການເນາະ ຢູ່ທີ່ ສປປ ລາວເຮົາ ໂດຍສະເພາະບໍ່ວ່າຈະເປັນຕະຫຼາດ ເປັນສູນການຄ້າ ເປັນຮ້ານສະດວກຊື້ເນາະ ເປັນລົດຈັກລົດໃຫຍ່ ແລ້ວກໍເປັນບໍລິສັດຕ່າງໆນັ້ນເອງເນາະ ທີ່ນອນຢູ່ໃນບ້ານເຮົານີ້ ກໍຖືໄດ້ວ່າທັງນຳເຂົ້າລົດໃຫຍ່ລົດຈັກຈັ່ງຊີ້ ຖືວ່າມີຫຼາຍເນາະ ສຳລັບຂອງໂຄລາວນີ້. ແລະ ໃນນີ້ເນາະ ເຮົາຈະເຫັນໄດ້ວ່າເພິ່ນເຮັດວຽກ 24 ຊົ່ວໂມງເລີຍ ແລ້ວກໍຈະເຫັນໄດ້ວ່າມີຄວາມຄືບໜ້າໄປໄດ້ໄວເນາະ. ໃນເດືອນທີ່ແລ້ວນີ້ເນາະ ຂ້າພະເຈົ້າໄດ້ພາທຸກທ່ານມາເບິ່ງບັນຍາກາດອ້ອມຮອບແຖວນີ້ ກໍຖືໄດ້ວ່າເພິ່ນຍັງແອ້ມສັງກະສີ ແລ້ວກໍຍັງບໍ່ທັນໄດ້ມີການຕົບແຕ່ງທີ່ສວຍງາມປານນີ້ເນາະ. ຂ້າພະເຈົ້າເບິ່ງແລ້ວເປັນຫ້າງໜຶ່ງເນາະ ທີ່ມີຄວາມທັນສະໄໝ ເບິ່ງແລ້ວມັນມີຄວາມແຕກຕ່າງເນາະ ຈາກສູນການຄ້າຫຼາຍໆສູນການຄ້າເນາະ ທີ່ມີຢູ່ໃນນະຄອນຫຼວງວຽງຈັນ. ເບິ່ງຈາກຮູບຊົງລັກສະນະແລ້ວມີຄວາມເປັນໂມເດີນ ແລ້ວກໍມີຄວາມໂດດເດັ່ນອີກ ທີ່ສຳຄັນກໍຄືໃກ້ກັນກັບສະຖານີລົດເມ BRT ເນາະ ທີ່ກາຍມາຫວ່າງກີ້ນີ້ກໍແມ່ນເປັນສີ່ແຍກໄຟແດງໂພນສີນວນນັ້ນເອງເດີທຸກທ່ານ. ອອກໄປໃສ່ສີບຸນເຮືອງໄດ້ເນາະ ອອກມາເຂົ້າປະຕູໄຊ. ຖ້າຂີ່ມາຕາມຂ້າພະເຈົ້ານີ້ກໍຈະແມ່ນກັບໄປທີ່ປະຕູໄຊເດີທຸກທ່ານ. ອອກຈາກນີ້ໄປເນາະ ຂ້າພະເຈົ້າຊິພາທຸກທ່ານອອກໄປໃສ່ໂພນສີນວນເນາະ ອອກໄປເບິ່ງໃນຈຸດນັ້ນເປັນເຂດໂຊນທີ່ເອີ້ນວ່າເປັນເຂດເກົາຫຼີເນາະທຸກທ່ານ. ອັນນີ້ຈະແມ່ນເປັນທະນາຄານຄຳເນາະ LBB ນັ້ນເອງ. ເປັນໃນລາວເຮົານີ້ບໍ່ມີວ່າເປັນທະນາຄານເປັນເງິນໄດ໋ເນາະ ເງິນພັນທະບັດນີ້ເນາະ ແລ້ວກໍຍັງມີເປັນທະນາຄານຄຳນຳຕື່ມອີກ. ແລ້ວຟາກທາງດ້ານນີ້ນີ້ ເພິ່ນກຳລັງຈະມີການສ້າງອີກໜຶ່ງໂຮງແຮມຂະໜາດໃຫຍ່ເນາະ ໃກ້ກັນກັບປະຕູໄຊເລີຍນີ້. ທາງດ້ານໜ້ານີ້ກໍຈະເປັນປະຕູໄຊ ເພາະວ່າປັດຈຸບັນນີ້ເພິ່ນກຳລັງດຳເນີນໃນສ່ວນການຕອກເສົາເຂັມຢູ່ ເຫັນມາດົນແລ້ວເນາະທຸກທ່ານເນາະ ສຳລັບໂຄງການໂຕນີ້. ອັນນີ້ຈະແມ່ນເປັນພາບບັນຍາກາດທີ່ວ່າເປັນແລນມາກ ເປັນຈຸດເຊັກອິນ ເປັນຈຸດທີ່ວ່ານັກທ່ອງທ່ຽວທີ່ເດີນທາງມາທ່ຽວ ສປປ ລາວ ທ່ຽວນະຄອນຫຼວງວຽງຈັນເນາະ. ບັນຍາກາດຍາມຄ້າຍແລງນີ້ກໍຈະເຫັນບໍລິສັດທົວຕ່າງໆນີ້ ເພິ່ນຈະພາລູກທົວ ພານັກທ່ອງທ່ຽວເຂົ້າມາທ່ຽວຊົມ. ໂດຍສະເພາະແລ້ວເຮົາກໍຈະເຫັນໄດ້ວ່າບັນຍາກາດຄ້ອຍຄ່ຳຍາມແລງນີ້ຈະສວຍງາມຫຼາຍເນາະ ສຳລັບຢູ່ທີ່ປະຕູໄຊ. ນີ້ທຸກທ່ານຈະເຫັນນີ້ແຂກມາຫຼາຍໆເນາະ ນັກທ່ອງທ່ຽວມາຫຼາຍໆເນາະ ເພິ່ນມາທ່ຽວໃນຊ່ວງໄລຍະນີ້ ເພາະວ່າອີກບໍ່ພໍເທົ່າໃດວັນເນາະ ກໍຈະແມ່ນມີງານໃຫຍ່ເນາະ ກໍຄືຢູ່ທີ່ຫຼວງພະບາງນັ້ນເອງ. ກໍເຂົາເຈົ້າເຊື່ອວ່າປີນີ້ເນາະ ບຸນຫຼວງພະບາງນີ້ກໍຈະຄຶກຄື້ນພໍສົມຄວນເນາະ ສຳລັບບຸນປີໃໝ່ນັ້ນເອງ. ອັນນີ້ແມ່ນພາບບັນຍາກາດຍາມມື້ແລງເນາະທຸກທ່ານນີ້ ງາມເດ້ເນາະ ບັນຍາກາດຮູ້ສຶກໄດ້ວ່າສະອາດສະອ້າງຕາດີ ແລ້ວກໍຮູ້ສຶກໄດ້ວ່າມັນເຫັນໄປທີ່ປະຕູໄຊມັນເດັ່ນເລີຍເນາະ ເປັນສັນຍະລັກອັນໜຶ່ງຢູ່ໃຈກາງນະຄອນຫຼວງວຽງຈັນເຮົາເລີຍເນາະ ເປັນຈຸດທີ່ເອີ້ນວ່າເຄິ່ງກັນກັບທຳນຽບປະທານປະເທດ ຫຼືວ່າຫໍຄຳນັ້ນເອງເນາະ. ເພາະວ່າຖ້າເຮົາແນມຈາກດ້ານລຸ່ມເນາະ ປະຕູຈາກໃນສ່ວນທາງດ້ານທິດໃຕ້ເນາະ ແນມໄປຫາທິດເໜືອຈັ່ງຊີ້ ເຮົາກໍຈະເຫັນໄປເລີຍເນາະ. ເຫັນທຳນຽບປະທານປະເທດເນາະ ອອກມາໃນສ່ວນທາງຟາກອີກດ້ານໜຶ່ງ ເຮົາກໍຈະເຫັນໃນສ່ວນສວນສາທາລະນະເນາະ ສ່ວນພາກຂະຫຍາຍເນາະ ຂອງປະຕູໄຊນີ້ ເພິ່ນມັກເຮັດກິດຈະກຳ ແລ້ວກໍຈັດງານຕ່າງໆ ກໍຄືຈະແມ່ນຢູ່ຟາກທາງດ້ານນີ້ເນາະ. ອີກມຸມມອງໜຶ່ງ ທາງດ້ານນີ້ກໍຈະມີໂຮງແຮມ ອາພາດເມັນເນາະ ສຳນັກງານ ຫ້ອງການຂອງເອກະຊົນ ຂອງລັດກໍຫຼາຍເດ້ທຸກທ່ານເນາະ. ຂ້າພະເຈົ້າໂຄ້ງກັບ ຊິພາທຸກທ່ານລັດອອກໄປໃສ່ບ້ານໂພນໄຊຄືເກົ່າ ແລ້ວຈະອອກໄປໃສ່ໂພນສີນວນເນາະ ເພາະວ່າວິດີໂອນີ້ເນາະ ຂ້າພະເຈົ້າຈະມາຕອບເນາະ ຄອມເມັນເນາະ ຂອງທ່ານອາລຸນປະດິດເນາະ ສຸກສະຫວັນນັ້ນເອງເນາະ ທີ່ເພິ່ນຢາກຈະໃຫ້ມາເບິ່ງເນາະ ບັນຍາກາດລະຫວ່າງສອງບ້ານນີ້ເນາະ. ແລ້ວກໍວິດີໂອໜ້າເນາະ ຫາກທ່ານໃດຢາກຈະໃຫ້ຂ້າພະເຈົ້າພາໄປເບິ່ງບັນຍາກາດໃນສ່ວນໃດໃນນະຄອນຫຼວງວຽງຈັນ ຫຼື ພື້ນທີ່ອື່ນໆເນາະ ກໍສາມາດແນະນຳຄອມເມັນເອົາໄວ້ໃນກ້ອງຄລິບວິດີໂອນີ້ເນາະ ແລ້ວຂ້າພະເຈົ້າຈະໄປຄົ້ນຫາ ແລ້ວກໍຈະໄປສຶກສາວ່າສິ່ງທີ່ທ່ານຜູ້ຊົມແນະນຳມານັ້ນເນາະ ມັນຢູ່ໃກ້ຢູ່ໄກປານໃດ ແລ້ວກໍສາມາດບັນທຶກພາບໄດ້ບໍ່ເນາະ. ນີ້ບັນຍາກາດກໍຊິເປັນປະມານນີ້ເນາະ ໃນຈຸດນີ້ ອ້ອມແອ້ມແຖວນີ້ກໍຄືຊິແມ່ນເບິດເລີຍທຸກທ່ານເນາະ ບັນຍາກາດໃນຈຸດທາງໂຊນທາງດ້ານນີ້ ນີ້ ຕຶກອາຄານເຮືອນພັກອີ່ຫຍັງຕ່າງໆ ກໍຖືວ່າເກີດຂຶ້ນໃໝ່ຕິກໆເນາະ ໃນພື້ນທີ່ຈຸດນີ້. ແຕ່ວ່າເສັ້ນທາງແຖວແຄມຂອງໄວກວ່າເນາະ ແຄມຂອງ ວິດີໂອທີ່ຜ່ານມາພາທຸກທ່ານໄປເບິ່ງແລ້ວ ປາດຕິໂທເນາະ ເພິ່ນສ້າງອາພາດເມັນ ສ້າງໂຮງແຮມເນາະ ສ້າງຈຸດຕ່າງໆນີ້ບັກຫຼາຍໆເລີຍເນາະ ຢູ່ເສັ້ນທາງແຄມຂອງ ກົງກັນຂ້າມກັບທາງອຳເພີສີຊຽງໃໝ່. ທາງບ້ານເຮົາກໍຈະແມ່ນແຖວສີໄຄເນາະ ແຖວອັນນັ້ນລົງມາ ແຖວສະໜາມບິນຫຍັງລົງມາຕ່າງໆ ແຖວນັ້ນຫຼາຍເລີຍເນາະ ໃນປັດຈຸບັນນີ້. ຟາກທາງກ້ຳຊ້າຍມືກໍຄືຈະແມ່ນເປັນວັດໂພນໄຊນັ້ນເອງເດີທຸກທ່ານ. ນີ້ ດຽວຂ້າພະເຈົ້າຊິຂີ່ກາຍໄປຊື່ໄປເນາະ ໄປເບິ່ງບັນຍາກາດຢູ່ທີ່ໂພນສີນວນເນາະ ກ່ອນຈົບພາບບັນຍາກາດໃນຄລິບວິດີໂອນີ້ເນາະ. ເພາະວ່າເປັນຫຍັງເນາະຈຶ່ງຈະພາໄປໂພນສີນວນ ເພາະວ່າມັນກະຢູ່ໃນພື້ນທີ່ໃກ້ຄຽງກັນເນາະທຸກທ່ານເນາະ. ຟາກກ້ຳໜຶ່ງກະຈະແມ່ນເປັນໂພນໄຊ ຟາກກ້ຳໜຶ່ງກະຊິແມ່ນເປັນໂພນສີນວນ ຈັ່ງຊີ້ຫັ້ນນະ. ກໍເລີຍແບບວ່າ ວິດີໂອນີ້ເອົາເຂົ້າໃຫ້ມັນຄົບເລີຍເນາະ ນີ້ທຸກທ່ານເນາະ. ຈຸດນີ້ກໍຄືຊິມີພາບບັນຍາກາດປະມານນີ້. ແຕ່ກ່ອນນະ ທາງດ້ານຈຸດນີ້ຫັ້ນຈະບໍ່ມີເດ້ເນາະ ມີອາຄານທາງດ້ານໜ້ານີ້ເພິ່ນຫາກະສ້າງມາເລີຍເນາະ. ແລ້ວປັດຈຸບັນນີ້ຄອງລະບາຍນ້ຳເນາະ ຢູ່ໃນຕົວເມືອງນີ້ເພິ່ນມີການລ່ວງໃໝ່ ແລ້ວກໍມີການເຮັດທາງເນາະ ເຮັດທາງໃຫ້ສາມາດສັນຈອນໄປໄດ້ເນາະ. ຕຶກທາງດ້ານນີ້ກໍສ້າງຂຶ້ນໃໝ່ເນາະ ສອງຂ້າງທາງເລີຍ. ແຕ່ວ່າຄັກສຸດລະແມ່ນເຂົ້າລ້ຽວທາງກ້ຳຊ້າຍທາງດ້ານໜ້ານີ້ເນາະ ບ່ອນອັນ ເດີພິຊຊາຄອມພານີນີ້ ເຂົ້າໄປເຂດນີ້ຖືໄດ້ວ່າເປັນ ເອີ້ນວ່າເປັນໂຊນໜຶ່ງເນາະ ທີ່ມີກ່ຽວກັບຕຶກທີ່ເພື່ອໃຫ້ປ່ອຍເຊົ່າ ເຮັດກ່ຽວກັບບໍລິສັດຫ້າງຮ້ານ ຖືວ່າຫຼາຍເລີຍເນາະ. ແລ້ວກໍຈຸດນີ້ໄດ້ສາຍານາມວ່າເປັນເຂດເກົາຫຼີທາວເນາະ ໃນຈຸດນີ້ ເພາະວ່າຢູ່ໃນວຽງຈັນຂອງເຮົານີ້ມີທັງໄຊນາທາວ ເກົາຫຼີທາວເນາະ ຫຼາຍເລີຍແຫຼະເນາະທຸກທ່ານ. ນີ້ບັນຍາກາດຈຸດນີ້ນີ້ ຕຶກທາງຂ້າງນີ້ ຟາກຂ້າງກ້ຳນີ້ຈະແມ່ນເປັນກອກເອັມເນາະ ເມກາມາກນັ້ນເອງ ກໍເປັນອີກໜຶ່ງໃນທຸລະກິດເນາະ ຂອງກຸ່ມຄົນລາວນີ້ ຕຶກທາງຟາກທາງດ້ານນີ້ເນາະ. ກໍຊິເປັນປະມານນີ້ເດີທຸກທ່ານເນາະ ພາທຸກທ່ານມາຮັບຊົມພາບບັນຍາກາດ ແລ້ວກໍມາຕອບຄອມເມັນຂອງທ່ານຜູ້ຊົມ. ຜິດພາດປະການໃດໃນການນຳສະເໜີ ຫຼືວ່າຫາກວ່າເວົ້າຜິດຈຸດໃດເນາະ ກໍສາມາດແນະນຳ ແລະ ຄອມເມັນເອົາມາຕື່ມໄດ້ເດີ. ບາງຄັ້ງເນາະ ຂ້າພະເຈົ້າກໍສາມາດບັນລະຍາຍອາດຈະຜິດຈຸດ ອາດຈະບໍ່ຖືກຊື່ບ້ານແດ່ ຖືກຈຸດບ້ານແດ່ ແລ້ວກໍເສັ້ນທາງແດ່ເນາະ ກໍສາມາດຕິຊົມ ແລ້ວກໍຄອມເມັນມາໄດ້ເນາະ ໃນກ້ອງຄລິບວິດີໂອນີ້. ວິດີໂອໜ້າຈະພາທຸກທ່ານໄປຮັບຊົມພື້ນທີ່ໃດ ຫຼືຢາກຈະແນະນຳໃຫ້ໄປບັນທຶກພາບຈຸດໃດໃຫ້ຮັບຊົມເນາະ ກໍສາມາດແນະນຳເຂົ້າມາເພີ່ມຕື່ມໄດ້. ຂອບໃຈທຸກທ່ານທີ່ຮັບຊົມ ແລະ ເປັນກຳລັງໃຈໃຫ້.